ຈັ່ງໃດແຄ່ຫຳຄົນຫຼໍ່? ໄຫ້ລ້າໆກໍໄດ້ ບໍ່ມີຫຳ. ເຮົາເຫັນມື້ທີ່ຄົນຮັກກັນນະ ຊິເລີກກັນໄດ້. ປ້າ ໜ້າຕາກະດີ ຈົ່ງໄປໃຫ້ເຂົາເປຍວະນີ້. ເປັນອີ່ຫຍັງ? ຈັກ ຢູ່ຊື່ໆກໍເຫັນຕົວເລກ. ລາວສາມາດເບິ່ງເຫັນມື້ຄົນທີ່ຮັກກັນເລີກກັນໄດ້ ແຕ່ວ່າຕ້ອງໄດ້ດຶງຄົນດັງລາວກ່ອນ. ທີ່ຮັກ ດຶງຄົນດັງໃຫ້ເຂົາໄດ້ບໍ່? ໄຂ່ແມ່ນບໍ່? ບໍ່ຈື່ເຂົາຫວາ? ເຄີຍຮຽນນຳກັນຕອນປະຖົມ ຕອນຍັງນ້ອຍເຮົາຍັງແລ່ນຫຼິ້ນນຳກັນຢູ່. ເຂົາຢາກຄືຜູ້ຊາຍ ຢາກຄືທອມແດ່ຫັ້ນນາ. ທີ່ຈິງເຂົາເປັນພະຍາດຊີ້ນໂປ່ງໃນສະໝອງ. ໝໍບອກວ່າເຂົາຈະມີເວລາຢູ່ໄດ້ອີກບໍ່ດົນ. ແຕ່ຈັ່ງໃດເຂົາກໍບໍ່ພໍ້ໝູ່ເກົ່າລະ. ເຂົາຂໍໄປນຳເພິ່ນເລີຍໄດ້ບໍ່? ເປັນຕາອີ່ຕົນລາວເດ້ເນາະ ເປັນແສບເປັນສາວຢູ່. ກໍຍ້ອນຊັ້ນແຫຼະ ຈຶ່ງຍອມໃຫ້ລາວມານຳນະ. ຈັ່ງໃດເຂົາກໍຕ້ອງຕາຍລະ. ສູ້ເອົາເງິນມາຊື້ປະສົບການດີໆນຳກັນດີກວ່າເນາະ. ເຮົາເໝົາລົດເຈົ້າພາທ່ຽວໄປ. ຢາກພາສຸດໂຕໄປຢູ່ ແຕ່ອ້າຍຕ້ອງໄປຮັບລູກຄ້າປະຈຳຢູ່ຕະຫຼາດ. ມື້ລະລ້ານຫ້າ. ແມ່ມັນ ມື້ນີ້ມີເໝົາເດີ. ອ້າວ ໂອ້ຍ ຕັ້ງແຕ່ເຈົ້າຄົບກັບເມຍເຈົ້າດົນປານນີ້ນະ ເຈົ້າເຮັດຈັ່ງໃດນະ ຈຶ່ງບໍ່ເບື່ອລາວ ແລ້ວກໍບໍ່ເຊົາຮັກລາວ? ຂ້ອຍຂໍໂທດ ຂ້ອຍບໍ່ໄດ້ຕັ້ງໃຈອີ່ຫຼີ. ໄອ້ໝອນ! ໄອ້ໝອນ! ແມ່ນຫຍັງນີ້? ຜູ້ຊາຍນີ້ໂຄດເຫັນແກ່ໂຕເລີຍເນາະ. ຄັນເພິ່ນເວົ້າແບບນີ້ນະ ສະແດງວ່າຜູ້ຍິງເຮັດໄດ້ຄືກັນແມ່ນບໍ່? ແຕ່ຊິເຮັດໄປເພື່ອຫຍັງລະ? ຖ້າຕັ້ງໃຈເຮັດໃຫ້ອີກຝ່າຍເຈັບນະ. ໄອ້ໝອນ! ຄັນຮູ້ວ່າຕ້ອງເລີກກັນມື້ນັ້ນ ເປັນຫຍັງຄືບໍ່ລອງຫຼີກເບິ່ງຊັ້ນ ຕ່າງຄົນຕ່າງຢູ່ກໍໄດ້ຕົວະ. ລົດຕົກຂຸມມື້ກີ້ນະ ບໍ່ມີຫຍັງ.